ຊາວໜຸ່ມເນາະ ຊາວໜຸ່ມ ຈະເລີນພອນເດີ ທາງການຂອງຜູ້ທີ່ມາໃນງານເຂົ້າມາ ຫຼັງຈາກຊາວໜຸ່ມແລ້ວ ແມ່ນຂະບວນມວນຊົນສັດທາຂອງຍາດໂຍມ ຈະແຈ້ງເນາະ ຍາດໂຍມເນາະ ສຳລັບຜູ້ໃດບໍ່ໄຫວ ປະເມີນສຸຂະພາບຕົວເອງເດີ ແລ້ວຜູ້ໃດທີ່ວ່າບໍ່ໄຫວ ຊິໄປລັດເອົາຂ້າງທາງກໍໄດ້ ຫຼືວ່າຊິຍ່າງຕົງໄປວັດ. ໂອເຄ ພໍ່ພີ່ນ້ອງ ເປີດພາບມາກະຢູ່ກັບທີມງານຄືເກົ່າ. ສະບາຍດີເດີ. ຍັງໄກບໍ່ອ້າຍ? ຮອດແລ້ວ. ແນມບໍ່ເຫັນ. ໄປຮອດວົງວຽນແລ້ວລ້ຽວຂວາແມ່ນເລີຍ. ອໍ ໂດຍໆ. ຮອດວົງວຽນແລ້ວລ້ຽວຂວາ. ໄປ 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 ບາດນີ້. ໜ້າຫ່ຽວໜ້າຮຸບຕິເພິ່ນ. ຮ້ອນ ຮ້ອນເດ້. ໂດຍ. ເບິດລະບໍ່? ເດີ ເບິດລະບໍ່? ນ້ຳເນາະ 400 ແພັກ. 400 ແພັກ ພີ່ນ້ອງເອີຍ. ນ້ຳລະ ຈັກຊິເອົາຕອນ ຈັກຊິເອົາຫຍັງ. ໄປ ໄປ ເອີຍ ໄປເບິ່ງນຳກັນ ເດີ ໄປ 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 ໄປ. ສະບາຍດີເດີ. ສະບາຍດີ. ໂອ້ ເດີ ເຈັບບໍ່? ເຈັບ ສະບາຍດີເດີ. ເຈັບ ເຈັບແລ້ວເຈັບອີກເດ້. ເຈັບເລື້ອຍໆໄປ. ໄປ ໄປ ໄປ. ໄປ ພໍ່ພີ່ນ້ອງ ໄປ ພໍ່ພີ່ນ້ອງເນາະ. ອ່ະ ກາບທັກທາຍສະບາຍດີເດີ ພໍ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເອີຍ. ຄືກັນເນາະ ເສັ້ນທາງ ເພິ່ນເຄີຍມາເທື່ອໜຶ່ງແລ້ວກັບບ່າວນິວ ພີ່ນ້ອງ ຂີ່ລົດກາຍໄປກາຍມາ. ແຕ່ວ່າມັນຊິເປັນຊອກເປັນຊອຍ ບໍ່ຕູນ ເຂົ້າໄປເປັນຊອຍເປັນນີ້ຊອຍ. ຮອດວົງວຽນແລ້ວກະລ້ຽວຂວາ ໄອ້ຕຽງວ່າ ໄປຍ່ອມ ຊິຮອດແລ້ວ ພີ່ນ້ອງເດີ. ຢ່າລືມຕິດຕາມໃຫ້ກຳລັງໃຈໄປນຳກັນ ພີ່ນ້ອງນະ. ຄັກໆ ແຕ່ວ່າອາກາດມັນໄດ້ຄັກ ພີ່ນ້ອງເອີຍ. ເປັນຈັ່ງໃດ ເຮັດວຽກເມື່ອຍບໍ່? ຕັບແຕກ. ຮ້ອນ. ບໍ່ເວົ້າເລື່ອງເຮັດເລີຍ ພີ່ນ້ອງເອີຍ. ອາກາດດີເດ້ນີ້ ສຳລັບຂ້ອຍ ອາກາດດີ ດີເດ້ນີ້ ດີເດ້ ຝົນບໍ່ຕົກ. ປະມານນັ້ນ. ຝົນຕົກແລ້ວອາກາດດີ ອັນໃດດີ. ຍາມຝົນຊິດີແນ່ເນາະ. ໂດຍ. ດີຊຸ່ມເຢັນ ສີຂຽວເນາະ. ພຸ້ນແຫຼະ ປີໃໝ່ພຸ້ນແຫຼະ ໜາວກໍໜາວ ປີໃໝ່ ໜາວຄືກັນບໍ່? ໜາວ. ປີໃໝ່ສາກົນ ແຕ່ວ່າ ແມ່ນ. ຄັນປີໃໝ່ລາວນີ້ ໂອ້ ຮ້ອນເດີ. ປີໃໝ່ລາວ ເປັນສີແດງເນາະ. ແມ່ນ. ຂະໜາດໃນເມືອງມີງົວຍ່າງ. ໄຟແດງເນາະ. ຍົນເນາະ. ໄຟສຳຮອງ. ໄຟແດງສຳຮອງເລີຍເນາະ. ແຕ່ວ່າເສັ້ນທາງນີ້ມັນໄດ້ເດ້ ໃນເມືອງນີ້ທາງນັ້ນ ຕຶກໃຫຍ່ ອາຊຽນ ອາຊຽນ. ນີ້ ເຄີຍມາແລ້ວທາງນີ້ ເລາະເລີຍຢູ່ ຊ່ວງນັ້ນເລາະເລີຍ ທາງທີມງານເຮົາເລາະທຸກເສັ້ນທາງນະ. ນີ້ ວົງວຽນອາຊຽນ. AEC ອາຊຽນ ອາຊຽນລາວ. ນີ້ ສວນສາທາລະນະໄກສອນ ພົມວິຫານ. ໂອ້ ຮູ້ເລີຍເນາະ ໄປເທື່ອໜຶ່ງສອງເທື່ອ. ເຮົາທົ່ວເບິດເດີເຂດນີ້ອ້າຍ. ທົ່ວເບິດແລ້ວບໍ່? ທົ່ວເບິດ ເພາະວ່າເຮົາໄປທ່ຽວເບິ່ງຂົວເບິ່ງອີ່ຫຍັງ ເຮົາໄປທ່ຽວໂດຍສະເພາະຫັ້ນນະ. ໂອ້ ໂດຍໆໆ ມື້ນັ້ນ ແຕ່ວ່າຖາມວ່າທາງນີ້ໄປໃສ ທາງນີ້ໄປໃສບໍ່ຮູ້ ແຕ່ວ່າເຄີຍມາແລ້ວ. ຜ່ານມາເນາະ. ໂດຍໆ ແບບເຮົາເລາະເບິດມື້ນະ. ເອີ ພຸ້ນແຫຼະ ເທົ່າສອງສາມເທື່ອພຸ້ນແຫຼະ ຈັ່ງຊິຈຳໄດ້ ເນາະ. ມັນກໍຍາກຢູ່ໃດ໋ ເຫັນວ່າຊິ ໂອ້ ງາມແທ້. ຫ້ອຍຫຍັງ? ງາມໆໆ. ງາມ. ຮະ? ຂ້າງໆ. ໃສ? ອັນນະ. ນີ້ ເອີ ຫ້ອງການບໍ່? ບໍ່ແມ່ນກ່ຽວກັບຫ້ອງການສຳນັກງານເພິ່ນຕິ? ບໍ່ໃຫ້ຖ່າຍຕິ? ຖ່າຍ ຖ່າຍໄດ້ ໄດ້ ເຮົາເບິ່ງບັນຍາກາດ ຂໍແຕ່ວ່າບໍ່ພາດພິງ ຖ່າຍໄດ້ຢູ່. ຖ່າຍໄດ້ ກໍບອກໄດ້ຢູ່. ນີ້ ນີ້ ສຳນັກປົກຄອງແຂວງສະຫວັນນະເຂດ. ໂອ້ ນີ້ເນາະ ວັດທາງໜ້າ ບໍ່ເຫັນບ່າວຂຽວເດ້ເນາະ. ຂອງ ບ່າວຂຽວ ຢູ່ນີ້ບໍ່ຈອດ? ງານຢູ່ນີ້ແຫຼະ ງານ ນີ້ບໍ່? ແມ່ນ. ໂອ້ ນີ້ວ່າວັດ ໂອ້ ງານຢູ່ນີ້ແຫຼະ. ນີ້ໆໆ ວັດພີ່ນ້ອງ. ຊິຈອດໃສ? ຮອດແລ້ວ. ຊິຈອດໃສ? ລົດໃໝ່ ສະບາຍດີເດີ ຄົນຫຼໍ່ ສະບາຍດີເນາະ ເອົາລົດໃໝ່ ໄດ້ລົດໃໝ່ເດ້ນີ້ ສະບາຍດີເດີ ຂັບລົດ CEO ເນາະ ເອົາລົດໃໝ່ ເອົາລົດໃໝ່ ສະບາຍດີເດີ ຫຼໍ່ເນາະ ໄປໂຮງທານມາເລີຍ ອໍ ສິໂທ ມາ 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 ພີ່ນ້ອງ ກະບິນໂດນບໍ່ແມ່ນ ໄດ້ເນາະ ບໍ່ເປັນຫຍັງ ໄດ້ຢູ່ ບໍ່ຫຍັງ ບິນໂດນໄດ້ບໍ່? ກໍຊິໄດ້ຢູ່ຕິ ຄຳວ່າຢູ່ໃນເຂດວັດນະ ແມ່ນ ເຂດວັດໄດ້ ເຂດປົກຄອງບໍ່ໄດ້ ເພາະວ່າວັດນີ້ເປີດກວ້າງນະ ຖ້າໄປທາງສຳນັກງານເຊົາເດ້ ບິນທຳໄມກະຊວງ ປືນບໍ່ຍິງຕົວ ໂດນຕົວແລ້ວຈົ້າ ໄປຕໍ່ພີ່ນ້ອງ ໂອ້ ນີ້ ໂອ້ ສະໜັກໂຄດແຮງ ໂອ້ ທີ່ເມືອງເນາະ ເຮົາຈີ້ໝົດເລີຍ ເຮົາກຳລັງມາເຈີ ຫາກຳມາເຈີແນ່ຫາຈີ້ ໂອ້ ຄັກໆໆໆ ສະຫວັນນະເຂດ ບ້ານເຮົາບໍ່ມີ ຕົວດຽວ ປາກເຊຫັ້ນມີ ແມ່ນບໍ່? ຊື້ຫາຈີ້ຊື້ແລ້ວໄປ ປາ ນົບເລີຍ ໂອ້ ໂອ້ ເໝາະ ເໝາະທີ່ຈະຢູ່ວັດນະ ນີ້ ເອົາ ໂທ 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 ມາລະຍາດດີເນາະ ມາລະຍາດດີເນາະ ກັບທຸກຄົນເນາະ ເນາະ ມີທຸກຄັນໄດ້ຖະໜົນ ນີ້ເນາະ ຊົມເຊີຍ ຊົມເຊີຍ ມາແລ້ວພີ່ນ້ອງເອີຍ ຮອດແລ້ວເດີ ໄປ ເຂົ້າໄປບັດນີ້ພີ່ນ້ອງເອີຍ ໄປເລີຍບັດນີ້ ເປັນບຸນຕາພີ່ນ້ອງ ວາສະໜາຈຶ່ງມາໄດ້ນະພີ່ນ້ອງ ບໍ່ມີບຸນນະມາບໍ່ໄດ້ເລີຍພີ່ນ້ອງ ຄົນແຂວງເຊກອງເວົ້າບໍ່ໄດ້ລະ ເທົ່າໃດພັນ ເທົ່າໃດໝື່ນ ຄືເລີຍເນາະ ບືນມາເນາະ ລາວກະຫົວໜ້າເດ້ ບໍ່ຢ້ານເນາະ ເຫັນວ່າປ້າຍສີຮ້າຍລະຕິ ວັດໂພນສະຫວ່າງທຳມາລາມ ນີ້ພີ່ນ້ອງເອີຍ ອັນນີ້ໄດ້ເປັນຜັກແມ່ນບໍ່? ພໍດີສົບອັນຈີກເລີຍ ເປັນຜັກແບບນີ້ນະ ແລ່ນ ເດີນກິນເລີຍ. ຢຸດກ່ອນ ບ່າວສາວ ຢຸດກ່ອນ. ໂອ້ ທາງໜ້າພຸ້ນລົດຕິດເດີ ພຸ້ນ ຫົວໜ້າເພິ່ນ ໄອ້ຕຽງໄປນັ້ນແຫຼະ ໄປຕຽງ ໄປຂາດຄົນນຳຫັ້ນແຫຼະ ຄົນພູດ ນ້ຳຫຼາຍ ເອີ ເຮົາຜູ້ເດ້ ຊິເອົາອັນໃດ ໂອ້ ແນວເນາະ ໄປດີ ເຮົາບໍ່ໄດ້ເວົ້ານຳ ໄປພີ່ນ້ອງ ຂັບລົດສຸລິຍະ ພູສານົນ ທຸ່ງດຶງສົມໂພ ບຳບັດນາເລົາ ປັນຍາໂຍ ພະອາຈານເງິນຢູ່ນີ້ ເອົາລົດໃໝ່ບໍ່? ສະບາຍດີເດີ ຖ່າຍແທ້ບໍ່? ຖ່າຍ ເອີ ສະບາຍດີ ເດີ ບໍ່ໄດ້ຖ່າຍປອມເດ້ ມາຮອດນີ້ເລີຍ ຢ້ານວ່າ ຮະ ນ້ຳໝອກນ້ຳລົງບໍ່? ເອີ ເພິ່ນຍັງຫາຢູ່ ພັນສະໜາພ້ອມຄອບຄົວ ບ້ານ CEO ນັ່ງຢູ່ເນາະ ອັນ ເອົາເຂົ້າແລ້ວບໍ່ ຈໍມັນນະ ປາ ກະກຽມເບິດເລີຍ ໂອ້ ແມ່ນາງ ເມື່ອປັດໄຈໂລຫະ 10,000 ກີບ 100,000 ກີບ ສະບາຍດີ ເຈົ້າ ສະບາຍດີ ສະບາຍດີ ມື້ອື່ນໃສ່ບາດ ໂດຍ ໂດຍ ມື້ອື່ນບໍ່ໄດ້ໃສ່ບາດເນາະ ບໍ່ໄດ້ໃສ່ເນາະ ອັນນີ້ກໍເວລາ ອັນ 3 ໂມງ 25 ເນາະ ມື້ອື່ນໄດ້ໃສ່ ພີ່ນ້ອງ ຖືວ່າຮອດຮຽບຮ້ອຍພີ່ນ້ອງເອີຍ ແລ້ວກໍໃຫ້ ແຕ່ວ່າເອົານ້ຳລົງ ນາງ ຈິດຕະວົງ ຂອງຄອບຄົວ 100,000 ກີບ ສ່ວນໂຕໂນ່ 50,000 ກີບ ສ່ວນເຖົ້າໂຕນ້ອຍ 50,000 ກີບ ເຖົ້າໄຊພິມພອນ ສຸລິຍະ 50,000 ກີບ ເຖົ້າໄຊສົມພອນ ລົງນີ້ ລົງນີ້ມັນຈະງ່າຍ ສຸລິຍະ ເອີ ມານີ້ໄດ້ກໍໄດ້ ສູນ ເອົາລົງນີ້ ເອົາລົງນີ້ ມັນຈັ່ງບໍ່ ມັນຊິຫັກ ເອົາລົງມາພີ້. ແມ່ຍາຈັນທອງ 200 ບາດ. ແມ່ຍາແຜນບໍ່ ແມ່ຍາບຸນແຜນ 200 ບາດ ຈະໜ້ອຍເດີ ແມ່ເດີ ເອົາໄປແລ້ວ 100,000 ເນາະ ແລ້ວກໍທ່ານນາງ ຄວາມວິໄລ ທີ່ຄິດ ຂອບຄຸນພັດທະນາ ແສງທີ ແລ້ວກໍບ້ານສະຫວັນໃຕ້ເນາະ. ແມ່ອອກກະຕຽມແຫ່ເດີ ເພິ່ນອອກໄປເນາະ. ໂອ້ຍ ເຮັດຕົວແທ້ຄືຫຼໍ່ເນາະ. ອາຈານເດີ ອັນນີ້ກະເດ ມະນີແສງ ແສງ ແສງ ທີ່ບ້ານນານວນ ໂຄສະນາ ຊິໄດ້ຊ່ອຍບໍ່ແບບນີ້? ຊ່ອຍໄດ້ ຊ່ອຍໄດ້ ຊ່ອຍ ຊ່ອຍ ໄດ້ບຸນນຳກັນ ໄດ້ຢູ່ 100,000 ກີບ ກໍຈະແມ່ນບຸນຍ່ອຍ ບຸນຍ່ອຍທາງເທດ ບຸນຍອມ ເທດກຸ ເທດຫຍັງນີ້ ເທດບູລີບໍ່ ບ້ານອຸດົມວິໄລ 50 ພັນກີບ ແມ່ຈັນທອງ ບົວຄຳ ບ້ານຈະເລີນສຸກ ລຸງທອງ 100,000 ກີບ ແລະກະທ່ານເພິ່ງພາ ນິມິດ ອ່ານຈັນທິບ ບໍ່ ແມ່ລຳພອນ ໂມທະນາ ໂພທິລາດ 50 ພັນກີບ ແລະກະທ່ານສຸພາທິບ ແມ່ດາວວອນ ເປັນສົມບູນ 50 ພັນກີບ ແມ່ວິມະວົງ ບ້ານໄຊມົງຄົນ 100,000 ກີບ ແມ່ວິມາ ຊຸມຊົນພັກດີ ບ້ານລັດຕະນະວົງສີ 100,000 ກີບ ແມ່ອອກມານີ ມະຫາລາດບັນດິດ ບ້ານອຸດົມໄຊ 20 ພັນກີບ ແລ້ວກໍແມ່ມະນີໃສ ອິນທະສາ ບ້ານດອນເຊັງເນາະ 200,000 ກີບ. ເປີດຢູ່ ຜູ້ປອກວົງເນາະ ມີປັດໄຈຢູ່ 200,000 ກີບ ແມ່ອອກຄູນ ແມ່ອອກເພັດສະໄໝ ໂນນຈິນທະວົງ ມີປັດໄຈ 50 ພັນກີບ ແມ່ອອກດາວວອນ ເພັດນາ ມີປັດໄຈຢູ່ 50 ພັນກີບ ບ້ານໂພນທົງ ບ້ານໂພນສະອາດ ແລ້ວກະຕ້ອງໄປຕໍ່ເຂດເຮົາເນາະ ອັນນີ້ກໍແມ່ອອກສາວພອນ ຄອບຄົວ 100,000 ກີບ ແລ້ວກະແມ່ອອກດາວຈັນ ສຸກສັນ ປີມົນຕີ ບໍ່ໄດ້ນະ 100,000 ກີບ ສາທຸ. ຢ່າ ທາງໃດກໍໄດ້ ເອົາແລ້ວ ຕຽມ ຕົ້ນ ຕົ້ນ ເຮົາຊິຫາເອງ ຄົນຖ່າຍຊິຮູ້ເອງ. ໂອ້ ມາ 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 ອັນນີ້ເນາະ ເວລາທີ່ເຮົາທີ່ຈະໄດ້ຕັ້ງຂະບວນ ເรีຍກວ່າໄດ້ມາຮອດມາເຖິງແລ້ວ ສຳລັບທາງພະອາຈານເນາະ ການຮັບຜິດຊອບຂະບວນແຫ່ ແລ້ວຍັງບໍ່ໄດ້ຈັດເດີ ຂະບວນທ່ານອາຈານມະຫາໄພວັນ ອົກພາຍເນາະ ເນາະ ຫົວໜ້າຈັດຂະບວນ ນິມົນພະອາຈານໄດ້ຈັດຂະບວນ ກະແມ່ນພ້ອມແລ້ວນີ້ ຊິນິມົນພໍ່ແມ່ຄູບາອາຈານເນາະ ເນາະ. ໄດ້ບໍ່ວິວເບື້ອງນັ້ນໄດ້ບໍ່? ໄດ້ເນາະ ເນາະ ໄດ້ທີ່ຈຳລອງທີ່ເຮົາໄດ້ໃສ່ຜ້າ ແລ້ວກະເປັນຂະບວນນຳໜ້າເນາະ ຫຼັງຈາກຂະບວນ ຕົວປັນວິວເດ້ຫັ້ນ ບ່າວຈັນ ຕົວປັນວິວເດ້ຫັ້ນ. ເນາະ ມີພະ ພະແຂວງ ລະດັບແສນ ແສນ ແລ້ວກະພໍ່ແມ່ຄູບາອາຈານ ມະຫາເຖລະເນາະ ບັນດາເຈົ້າ ເຈົ້າ ແມ່ນວ່າ ແລ້ວຕໍ່ຈາກພະມະຫາເຖລະ ພະມະຫາ ຫຼືວ່າຄູບາອາຈານເນາະ ທີ່ໄດ້ຮັບການ ໂອ້ ສະໜອງໃນທີ່ນີ້ ຕໍ່ຈາກຄູບາອາຈານສີ່ທ່ານເນາະ ໃຫ້ຄູບາອາຈານຈັດການກັນເດີ. ຫຼັງຈາກຂະບວນລົດແລ້ວ ຕໍ່ໄປແມ່ນຂະບວນຍ່າງ ກໍຊິມີປະກອບດ້ວຍ ໜຶ່ງ ຂະບວນພະສົງສາມະເນນເນາະ ເນາະ ພໍ່ແມ່ຄູບາອາຈານເຫຼົ່ານີ້ ບັນດາວັດຕ່າງໆໃນ ທີ່ເອີ້ນວ່າຄູບາອາຈານທີ່ໄດ້ມາຮັບເອົາໄຕປິດົກເນາະ ເນາະ. ຕໍ່ຈາກຂະບວນໄປຄູບາອາຈານພະສົງສາມະເນນແລ້ວ ນັ້ນເປັນຂະບວນຂອງການນຳເນາະ ການນຳຂອງແຂວງ ຂອງນະຄອນ ທີ່ເພິ່ນໄດ້ຮ່ວມງານ ກໍແມ່ນຕໍ່ຈາກຄູບາອາຈານ ຫຼັງຈາກຂະບວນງານຂອງການນຳແລ້ວ ເຮົາເນາະ ເຮົາຈະເລີນພອນເດີ ທາງການຂອງບຸນມາໃນການສະມາ ຫຼັງຈາກເຊົາລຸງແລ້ວ ແມ່ນຂະບວນມວນຊົນສັດທາຍາດໂຍມ ແມ່ອອກແມ່ຕົ້ນ ຂໍອະໄພ ຕໍ່ຈາກພະສົງສາມະເນນກໍໄດ້ ຕໍ່ຈາກຄູບາອາຈານກໍໄດ້ເນາະ. ສຳລັບອອກຕົນຍາດໂຍມພຸດທະສາສະນິກະຊົນທີ່ເດີນທາງມາຈາກເມືອງຕ່າງໆ ສຳລັບຄູບາອາຈານແມ່ນ ນີ້ເລີຍ ເອົາຄັນນີ້ອອກກ່ອນເນາະ ຄັນນີ້ອອກ ແກບໍ່ໄມ່ຖອດມາ ນີ້ ເສັ້ນທາງກອງ ເສັ້ນທາງ ເສັ້ນທາງ ເດີ ໄມ່ຖອດ ໄປໂຮງຮຽນອາຊຽນເນາະ ລົງໄປຮອດປ້ຳນ້ຳມັນ ລ້ຽວປ້ຳນ້ຳມັນໃສ່ຫັ້ນ ຫຼັງຈາກນັ້ນປ້ຳນ້ຳມັນໃສ່ ເຮົາໄປສຸດໄຟແດງ ແລ້ວລ້ຽວລົງມາຮອດກົງສຸນຫວຽດນາມ ແລ້ວຕີເຂົ້າມາວັດຄືເກົ່າ. ອັນນີ້ເປັນເສັ້ນທາງການຂອງຂະບວນເຮົາເນາະ ທີ່ຈະແຈ້ງເນາະ ຍາດໂຍມເນາະ. ສຳລັບຜູ້ໃດບໍ່ໄຫວ ປະເມີນສຸຂະພາບຕົວເອງເດີ ແລ້ວຜູ້ໃດທີ່ຈະບໍ່ໄຫວ ຊິໄປລັດເອົາຂ້າງທາງກໍໄດ້ ຫຼືວ່າຊິຍ່າງຕົງໄປວັດ ເປັນແຫ່ ເຮົາກໍເປັນລົດແຫ່ກໍໄດ້ ເຮົາແຊ່ເຢັນໆນະ ເປັນໃສ່ສຸຂະພາບຜູ້ໜຸ່ມຜູ້ແໜ້ນນີ້ກໍຊິມີບັນຫາຄືຜູ້ເຖົ້ານີ້ ອາການອັນນີ້ກໍວ່າລະວັງເດີເນາະ ມັນຊົງຢູ່ເດ້ ແຕ່ວ່າເຮົາມີທາງ ວ່າມີແຕ່ເອົາອັນນີ້ໄປ ດ້ານລົດ ລົດສຸຂະພາບຂອງເຮົາ ບໍ່ໄດ້ໃສ່ທີ່ລົດສຳລັບທີ່ຍາດໂຍມໄດ້ຮຽນຢູ່ຫັ້ນ ແມ່ນວ່າເປັນພະໄຕປິດົກສະບັບທຳອິດຂອງປະເທດລາວ ທີ່ແປເປັນພາສາລາວວ່າຊັ້ນ ອ່ານຮູ້ຄວາມໝາຍເນາະ ອັນນີ້ເອີ້ນວ່າສະບັບລາວ ສະບັບແປເປັນພາສາລາວ ແລ້ວກະອັກສອນລາວອີກ. ອັນນີ້ທີ່ຍາດໂຍມໄດ້ຖືໄດ້ມາຊົມເຊີຍ ເພາະສະນັ້ນທາງພໍ່ແມ່ຄູບາອາຈານທັງຫຼາຍເດີ ພະມະຫາເຖລະນະ ຂ້ານ້ອຍ ຂໍຄວາມເມດຕາຫຼາຍໆ ຂ້ານ້ອຍ ເພື່ອງານໃຫຍ່ກຸສົນໃຫຍ່ນີ້ ຄູບາອາຈານຄືຊິຜ່ານຈຸດນີ້ມາແລ້ວເນາະ. ຂະບວນປິດທ້າຍຮັບເຄື່ອງໂມ່ເຄື່ອງທານ ນ້ຳປານະ ເຄື່ອງທານຕ່າງໆ ທີ່ຍາດໂຍມຖວາຍເນາະ ຂ້ານ້ອຍເນາະ. ຂໍອະນຸໂມທະນານຳພະອາຈານວໍລະຈິດ ຂ້ານ້ອຍເນາະ ທີ່ວ່າເພິ່ນໄດ້ເອົາລົດມາ. ໂອເຄ ພໍ່ແມ່ພີ່ນ້ອງເນາະ ນ້ຳໃນກໍປະມານນີ້ ທາງທີມງານ ຫຼືວ່າອ້າຍຕຽງເພິ່ນມາຖວາຍ 400 ແພັກ ພີ່ນ້ອງເນາະ ກໍປະມານນີ້ ພໍ່ແມ່ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເດີ ພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບຄຸນຂອບຄຸນທີ່ທຸກໆທ່ານເຂົ້າມາໃຫ້ກຳລັງໃຈຕະຫຼອດມາເນາະ ທີ່ເບິ່ງຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລະກໍບໍ່ຂ້າມໂຄສະນາ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ເຈີກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ໄປກ່ອນເດີ ພີ່ນ້ອງ.